ວມາຂັງກັນ. ໝາກຫຸ່ງເຮົາເປັນໝາກແລ້ວພີ່ນ້ອງ. ປາຕິໂຕ ໃຫຍ່ ເບິ່ງແດ່ ໝາກຫຸ່ງເຮົາເປັນໝາກບັກໃຫຍ່ ມັນສາຍປ່ານເດ້. ຈະຮູ້ວ່າຕົ້ນມັນໃຫຍ່ສ່ຳໃດ ຕົ້ນມັນພຽງຂາໜຶ່ງເດ້ພີ່ນ້ອງ. ໃສ່ປ້າມາຢືນຮຽງເບິ່ງ ຢືນຮຽງໃຫ້ປ້າລຸງເບິ່ງເບິ່ງຫັ້ນ. ໝາກຫຸ່ງເຮົາເປັນໝາກ ຂາຊິຫຼຸດເດີ ເທີເອົາຂາ ເບິ່ງບໍ່ຊິເທີເອົາ. ນີ້ໝາກຫຸ່ງເຮົາ ຕົ້ນພໍດີພຽງແອວສາຍປ່ານເນາະທຸກຄົນ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີພີ່ນ້ອງ. ສະບາຍດີຍາມແລງໆໜ້ອຍໜຶ່ງເນາະພີ່ນ້ອງ ຊິມືດແລ້ວລະ. ອັນນີ້ໃຫ້ເບິ່ງບັກຫຸ່ງພີ່ນ້ອງ ບັກຫຸ່ງເຕ້ຍເຮົາເປັນໝາກແລ້ວ. ຕົ້ນນີ້ກໍຊິເປັນໝາກແລ້ວເນາະ. ດຽວຊິພາມາເລາະສວນພີ່ນ້ອງ. ມື້ນີ້ຊິມາຕັດບັກກ້ວຍ ເຫັນບັກກ້ວຍມັນແກ່ເນາະ ກໍເລີຍວ່າຊວນອີ່ແມ່ມາຕັດ ຖ່າຍຄລິບໃຫ້ FC ໄດ້ເບິ່ງ. ໂອ້ຍ ຕົ້ນນີ້ກໍເປັນນະພີ່ນ້ອງ ບັກມ່ວງ ເອີຍ ບັກຫຸ່ງຂ້ອຍ ແຕ່ຂ້ອຍບໍ່ໄດ້ປູກດອກ. ປ້າ ດົກເປັນດົກພີ່ນ້ອງ ເບິ່ງແດ່ ຈັກບັກຫຸ່ງພັນອີ່ຫຍັງເນາະ. ກິນດິບຫຼືກິນສຸກນີ້ແມ່? ເຕ້ຍໄດ້ເຕ້ຍດີພີ່ນ້ອງເອີຍ ເຕ້ຍຈົນພຽງຫົວເຂົ່າສາຍປ່ານ. ເບິ່ງແດ່ ຕິດຈົນແນມບໍ່ເຫັນໝາກເນາະ ແນມຈັ່ງຊີ້ ເຫັນແຕ່ເປັນພຸ່ມເລີຍ. ກົກບັກພິກຍັງຍາວກວ່າ ຍັງສູງກວ່າ. ຈະເຮັດຫຍັງແມ່? ປູກບັກຖົ່ວ ປູກບັກຖົ່ວ. ອັນນີ້ເປັນສວນຫຼັງບ້ານເຮົາເນາະພີ່ນ້ອງ ທີ່ມັນຕາຍແລ້ວ ເພາະວ່າຕອນໜ້າແລ້ງເຮົາປູກບັກຖົ່ວ ປູກຫຍັງ ປູກນັ້ນປູກນີ້ເນາະພີ່ນ້ອງ. ມັນເບິດຍາມມັນລະ ຍັງເຫຼືອແຕ່ບັກຫຸ່ງກັບບັກເຂືອ. ໂອ້ ຕົ້ນນີ້ກໍເປັນມາຈາກບັກຫຸ່ງ ເບິ່ງກ່ອນ. ຕົວນີ້ຂ້ອຍລົກມັນ ມັນເລີຍບາດ. ເອີ ຕົວນີ້ບໍ່ທັນໄດ້ເປັນເນາະ ມັນເລີຍບໍ່ເປັນ ມັນບາດ. ປະ ມື້ນີ້ເຮົາຊິໄປຕັດບັກກ້ວຍພີ່ນ້ອງ ຂ້າງສວນເຮົາ. ອັນນີ້ເປັນບັນຍາກາດຍາມແລງ. ສະບາຍດີນະ. ສະບາຍດີພີ່ນ້ອງ. ຈະປູກຫຍັງ? ປູກບັກຖົ່ວ. ໃນນ້ຳມີປາ ໃນນາມີເຂົ້າເດີພີ່ນ້ອງ ບ້ານບ່າວສຸກ. ອັນນີ້ເປັນໜອງປາ ໜອງປາທີ່ເຮົາລ້ຽງປານິນໄວ້ເດີພີ່ນ້ອງ. ມີປານິນ ມີປາປາກ ຫຼືວ່າປາຕະພຽນເນາະ ແລ້ວກະປາ ຈັກປາອີ່ຫຍັງອີກ ລືມຊື່ລະ ປາອີ່ຫຍັງ? ປາປາກ ປານິນ ປາປາກ ປານິນ ກິນຈີນ ປາເກັດແຫຼະ. ເອີ ປາກິນຈີນ ປາເກັດແຫຼະ. ທາງນັ້ນກໍເປັນກໍໜໍ່ໄມ້ພີ່ນ້ອງ ກໍໜໍ່ໄມ້ເຮົາກໍເປັນໜໍ່ບັກໃຫຍ່ໆ ມັນໄດ້ພີ່ນ້ອງເອີຍ. ພາມາເບິ່ງ ນີ້ເຫັນບໍ່? ນີ້ກໍໜໍ່ໄມ້ ໜໍ່ໄມ້ລ້ຽງນ້ອງໄວ້ກິນ. ບັນຍາກາດຍາມແລງເນາະພີ່ນ້ອງ. ດຽວພາໄປເບິ່ງຮອບສວນອີກຮອບໜຶ່ງ. ອັນນີ້ກໍຕົ້ນໜໍ່ໄມ້ຄືກັນ ກໍໄຜ່ກຳລັງປົ່ງໜໍ່ເນາະພີ່ນ້ອງ ໜໍ່ກຳລັງງາມເລີຍ. ແລ້ວກໍມີຕົ້ນໝາກພ້າວນຳພີ່ນ້ອງ ມີຕົ້ນໝາກພ້າວເນາະ. ແລ້ວກໍອັນອ້ອມຮອບໄຮ່ນາເຮົາຈະປູກຕົ້ນບັກກ້ວຍເດີພີ່ນ້ອງ ອ້ອມຮອບເລີຍ. ບໍ່ວ່າຊິເປັນທາງພູນເນາະພີ່ນ້ອງ ເຫັນບໍ່? ແນມເຫັນຢູ່ບໍ່ເດເນາະໃນກ້ອງ ອ້ອມຮອບທາງນັ້ນແມ່ນເຮົາປູກຕົ້ນບັກກ້ວຍເລີຍ ແບບໃນໃສ່ໃນແດນຫັ້ນນະ. ເພາະວ່າອັນເຮົາເຮັດນາໄຮ່ໃຫຍ່ພີ່ນ້ອງ ບ້ານບ່າວສຸກ ປັບທີ່ນາຫວ່າງ 3-4 ປີກ່ອນນີ້ແຫຼະພີ່ນ້ອງເອີຍ ບ່າວສຸກປັບ. ອັນນີ້ເປັນກົກບັກໝີ່ເນາະ ກຳລັງໃຫຍ່ພີ່ນ້ອງ. ປີນີ້ກໍໃຫຍ່ເບິດແລ້ວ ອີກ 2-3 ປີ ຖ້າຕົ້ນໝາກໝີ່ໃຫຍ່ ອີ່ຫຍັງໃຫຍ່ເບິດທຸກຢ່າງນີ້ພີ່ນ້ອງ ງາມແນ່ນອນເນາະ. ອັນນີ້ກໍເປັນຕົ້ນໝາກກ້ວຍຄືກັນ ຈົນເຫຼືອກິນເດີພີ່ນ້ອງ ໝາກກ້ວຍເຮືອນບ່າວສຸກ ຈົນແບບວ່າຂາຍຫັ້ນນະ ລາງເທື່ອກໍຕັດໄປຂາຍນຳ. ນີ້ພວກອັນເສດຖະກິດພໍພຽງເນາະ. ຕົ້ນໝາກພ້າວຕົ້ນນີ້ກໍບໍ່ຄ່ອຍໃຫຍ່ປານໃດ ບາງຕົ້ນກໍໃຫຍ່ ບາງຕົ້ນກໍໃຫຍ່. ອັນນີ້ຫາກໍເອົາມາປູກກັບແມ່ ຫຼືປູກພ້ອມກັນ? ເອີ ເອີ. ຕົວນີ້ບໍ່ງາມເນາະ. ບໍ່ ມັນບາດ. ຕົວນີ້ບໍ່ງາມພີ່ນ້ອງ ງາມແຕ່ສອງຕົ້ນຈຸນະ ສອງຕົ້ນຈຸນັ້ນ ອີກຈັກໜ້ອຍກໍໜ້າຈະໄດ້ອັນນີ້ແຫຼະພີ່ນ້ອງ. ເຮົາຊິເອົາຂີ້ນົກມາໃສ່ ຫຼາຍຄົນເຫັນກໍຄືຊິອິດສາເນາະ ເອີຍ ບ້ານບ່າວສຸກຄືປູກຂອງງາມແທ້ ແຕ່ຢ່າຟ້າວອິດສາເດີພີ່ນ້ອງ. ບ້ານບ່າວສຸກຫັ້ນເປັນບ້ານນ້ຳຖ້ວມເດີພີ່ນ້ອງເອີຍ. ຫຼາຍຄົນກໍອາດຊິບໍ່ຮູ້ເນາະວ່າ ບ້ານບ່າວສຸກນັ້ນນ້ຳຖ້ວມທຸກປີພີ່ນ້ອງ 100% ເລີຍ ແຕ່ວ່າຖ້ວມນາຫັ້ນ 100% ເນາະ ແຕ່ວ່າຢູ່ເທິງບ້ານຫັ້ນປະມານ ຄວາມສ່ຽງການຖ້ວມມີສູງປະມານ 80% ນັ້ນແຫຼະພີ່ນ້ອງ ແຕ່ລະປີ ແລ້ວແຕ່ຝົນເນາະ ແຕ່ວ່າຖ້ວມໄຮ່ຖ້ວມນານີ້ທຸກປີ 100% ຢູ່ແລ້ວ. ຜູ້ໃດຢາກເບິ່ງກໍຖ້າເບິ່ງໄດ້ເນາະພີ່ນ້ອງ ປີນີ້ໄດ້ເຫັນແນ່ນອນ ໄດ້ເຫັນທຸກປີເລີຍ ຫຼືວ່າຜູ້ໃດສະດວກຍ້ອນເບິ່ງຄລິບເກົ່າກໍເບິ່ງໄດ້ພີ່ນ້ອງ. ນ້ຳຖ້ວມ ໄປຊິໄປຕັດບັກກ້ວຍ ບັກກ້ວຍຢູ່ໃສສາຍປ່ານ ເຮົາຊິມາຕັດ ຕັດຕົ້ນນີ້ບໍ່? ເອີ ພີ່ນ້ອງ ພໍດີພຽງອັນນີ້ເລີຍ ພໍດີພຽງອັນນີ້ຕັດງ່າຍ. ເອົາມາຜ່າ ມັນຊິຝັງໝາກໝາກຜັກ ຖົ່ວດິນກໍອອກເບິດເດ້. ຈະຝັງໝາກຖົ່ວດິນບໍ່ຢູ່ນີ້? ມັນຫັດ ມັນຊິເປັນຫົວຢູ່ບໍ່? ເປັນ ມັນຫັດຝົນບໍ່ຕົກໃສ່ ແລ້ວມັນຊິຕາຍອີກແລ້ວນີ້ ບໍ່ໄດ້ຫົດ. ຫົດນ້ຳເອົາ ເກີດນ້ຳຝົນກໍບໍ່ໄດ້ ລະບາດຫົດ. ນີ້ກໍເປັນຕົ້ນບັກກະທັນໃຫຍ່. ປ້າ ເບິ່ງແນ່ ບັກມ່ວງໂຕນີ້ມັນຄືຕົ້ນໃຫຍ່ແທ້ແມ່ ໄວເນາະ. ເບິ່ງແນ່ພີ່ນ້ອງ ບ່າວສຸກຫາກໍສັງເກດເຫັນບັກມ່ວງຕົ້ນນີ້ແບບໃຫຍ່ແລ້ວເນາະ. ປ້າ ປີໜ້ານີ້ເປັນໝາກແນ່ນອນ. ປູກຫຍັງກໍງາມເດີພີ່ນ້ອງ ດິນບ້ານບ່າວສຸກເສຍຢ່າງດຽວຄືນ້ຳຖ້ວມເທົ່ານັ້ນແຫຼະ. ຄັນນ້ຳບໍ່ຖ້ວມນີ້ຄື the best ເລີຍ. ໂອ້ ບັກກະທັນໃຫຍ່ກໍເປັນແລ້ວເນາະ ນີ້ເດ້ ກຳລັງເຕັມ. ມັນແກ່ແລ້ວ ທຸກພາກຄືໄອ້ກໍໄດ້. ໂອ້ ຈະໄປຕັດເອົານີ້ມັນກ່ອນ ເອົາເຄືອມັນກ່ອນ ມັນຈັ່ງບໍ່ຕົກ. ອ້າຍ ຕາມລູຟີໄປເອົາ ໄປເກັບ ໄປເກັບຂຶ້ນມາ ເກັບຂຶ້ນມາເລີຍ ລົງໄປເອົາ. ບໍ່ຕ້ອງລົງດອກ ລູຟີຂຶ້ນມາ. ເອົາເຖິງຢູ່ບໍ່ແມ່? ນີ້ພາບບັນຍາກາດ ເຮົາກຳລັງເກັບກ່ຽວເຂົ້ານາແຊງແລ້ວເດີພີ່ນ້ອງ. ດຽວບ່າວສຸກຊິຖ່າຍໂທລະສັບໃຫ້ເບິ່ງ ມັນມືດແລ້ວເນາະ. ບໍ່ ອັນນີ້ ບ່າວບໍ່ໄດ້ຖ່າຍ ບໍ່ເອົາຄຸມາໂຫດ. ແມ່ນ ບ່າວຖ່າຍໂທລະສັບເອົາບັດນີ້ ເພາະມັນມືດແລ້ວພີ່ນ້ອງ ຖ່າຍໃນກ້ອງມັນບໍ່ເຫັນ. ອັນນີ້ເປັນບັນຍາກາດຢູ່ເຮືອນບ່າວສຸກ ຫຼັງຈາກແລ້ວນາແຊງເດີພີ່ນ້ອງ. ກໍຄືບ້ານບ່າວສຸກເຮັດນາໄດ້ປີໜຶ່ງສອງເທື່ອພີ່ນ້ອງ ປີໜຶ່ງສອງຄັ້ງ. ນີ້ຈະພາມາເບິ່ງລອບໆສວນອີກອັນໜຶ່ງເນາະພີ່ນ້ອງ. ເຮົາຊິໂຊບັກມ່ວງເຮົາໃຫ້ເບິ່ງ. ອັນນີ້ຕົ້ນບັກມ່ວງເຮົາພີ່ນ້ອງ ຍັງເຫຼືອກິນປະມານນີ້ເນາະ. ຕົ້ນບັກມ່ວງແບບຫຼາຍແຮງ ອ້ອມເລີຍເນາະພີ່ນ້ອງ. ນີ້ມາເບິ່ງບັກມ່ວງກັນ ມ່ວງໃຫຍ່ ບ່າວສຸກຊິໃຫ້ເບິ່ງ. ໜ່ວຍສ່ຳແຂນ ແຊບໆ ນີ້ພີ່ນ້ອງເອີຍ ຄວາມມັນໃຫຍ່ເບິ່ງແດ່. ອັນນີ້ວ່າເຮົາກິນຈົນຊິເບິດແລ້ວລະນີ້ພີ່ນ້ອງ. ປົກກະຕິມັນເປັນຈົນງ່າມັນກອງລົງຈັ່ງຊີ້ນະ. ນີ້ແຖວນີ້ແມ່ນເບິດລະ ແຕ່ວ່າມັນຍັງເຫຼືອສ່ຳນີ້ນະພີ່ນ້ອງ. ກໍຍັງຫຼາຍຢູ່ດອກເນາະ. ນີ້ ກ່ຽວເຂົ້ານາແຊງໄປໝາດໆ ຍັງເຫຼືອແຕ່ຕໍ່ເຟືອງ. ບາງຄົນກໍຍັງບໍ່ທັນແລ້ວເລີຍພີ່ນ້ອງ. ດຽວຊູມໃຫ້ເບິ່ງ ນີ້ ບາງຄົນເພິ່ນກໍຍັງກ່ຽວຍັງຫຍັງຢູ່ເນາະ ຍັງກ່ຽວຍັງຂົນເຂົ້າຢູ່ ເພາະວ່າເຂົ້າເຂົາເຈົ້າສຸກຊ້າຫັ້ນນະພີ່ນ້ອງ. ຂອງບ່າວສຸກຫັ້ນແລ້ວກ່ອນໝູ່ ມັນສຸກໄວ. ນີ້ ຕົ້ນໝາກມ່ວງເຮົາມີຫຼາຍຢູ່ເດີພີ່ນ້ອງ. ມີຕົ້ນໝາກມ່ວງ ມີຕົ້ນໝາກພ້າວເນາະ. ນີ້ ຕົ້ນໝາກພ້າວແຖວເຂດນີ້ກໍກຳລັງໃຫຍ່ ອີກ 3-4 ປີໄດ້ເຫັນງາມແນ່ນອນພີ່ນ້ອງ. ມີກະທ່ອມກາງນາໜຶ່ງອັນ. ນີ້ຄືບັນຍາກາດເດີ. ດຽວໃຫ້ເບິ່ງທີ່ດິນບ່າວສຸກເນາະ ທີ່ດິນອ້ອມເດະ ຈະອ້ອມດ້ວຍກົກກ້ວຍ ພີ່ນ້ອງເຫັນບໍ່? ນັ້ນຕົ້ນກ້ວຍທີ່ປູກໄວ້ຕາມແຄມຮົ້ວເນາະ ມີຕົ້ນໄຜ່ນຳ ມີຫຼາຍຢ່າງ ພີ່ນ້ອງເຫັນໄດ້ ເຫັນແບບອັນນີ້ເລີຍເນາະ. ທາງຫົວໜ້າກໍເປັນກົກກ້ວຍອ້ອມຄືເກົ່າ ເຫັນບໍ່ພີ່ນ້ອງ? ຄັນມັນອັນນີ້ກໍພໍລະ ຕັດໄວ້ໂບມກິນພີ່ນ້ອງ ເວລາອັນນີ້ອອກກຳລັງກາຍເນາະ ບ່າວສຸກມັກຊິເອົາມາກິນ ເພາະວ່າມັນຊິຢູ່ທ້ອງ ຍາມແລງນີ້ຊິນະ ກິນກ້ວຍລູກໜຶ່ງສອງລູກ ແລ້ວກໍໄປອອກກຳລັງກາຍ ແລ້ວກໍເຂົ້າແລງເຮົາກໍບໍ່ຄ່ອຍໄດ້ກິນ. ບ່າວສຸກມັກຊິເຮັດແນວນັ້ນ ນ້ຳໜັກມັນເລີຍລົງໄວເນາະ. ໄປຫຼິ້ນບ້ານເຈ້ອຳມະລາເພິ່ນວ່າ ຫຼາຍຄົນຈົນທ້ວງບ່າວສຸກວ່າ ເອົ້າ ຄືຈ່ອຍແທ້. ບ່າວສຸກລົດນ້ຳໜັກເດີພີ່ນ້ອງ. ເທື່ອໜຶ່ງ ອັນນີ້ໝາກກ້ວຍອີ່ຫຍັງແມ່ ເຂົາເຈົ້າເອີ້ນ? ກ້ວຍເປືອກບາງ ບ້ານເຮົາເອີ້ນ ກ້ວຍເປືອກບາງ. ຄົນໄທເອີ້ນກ້ວຍນ້ຳວ້າບໍ່? ກ້ວຍນ້ຳວ້າເນາະ. ຂ້ອຍຈື່ໄດ້ ເພິ່ນບອກວ່າກ້ວຍນ້ຳວ້າ. ຈະສະບາຍດີປ້າລຸງນະບໍ່? ສະບາຍດີປ້າລຸງ. ສາຍປ່ານ ສາຍປ່ານກໍມາຖ່າຍຄລິບນຳບ່າວ ມາເລົ່ານຳບ່າວເສີຍ. ມື້ນີ້ບໍ່ຈັກຊິໄປໃສພີ່ນ້ອງ ເມື່ອຍມາຕັ້ງແຕ່ມື້ວານນີ້ ບ່າວສຸກຈົນຫຼັບເນາະ ໄປຫຼິ້ນບ້ານເຈ້ອຳມະລາ ເລີຍກັບມາບ້ານພີ່ນ້ອງ ກັບມາບ້ານ ຂັບລົດຈັກມາບ້ານ ມື້ວານນີ້ກໍມາຮອດບ້ານກໍຫຼັບ ບ່າວສຸກຈົນບໍ່ໄດ້ລົງຄລິບເນາະພີ່ນ້ອງ ມື້ຄືນນີ້ ມາລົງມື້ເຊົ້ານີ້ແຫຼະພີ່ນ້ອງ. ກໍເລີຍມື້ນີ້ກໍໄດ້ພັກຜ່ອນ ບໍ່ໄດ້ໄປໃສ ນອນເບິດມື້ ວ່າຊິອອກໄປຫຼິ້ນນາກໍບໍ່ໄດ້ອອກເນາະ ມື້ໜ້າກ່ອນຈັ່ງຊິອອກໄປ. ເຮັດຫຍັງມາກໍບໍ່ເຮັດແລ້ວ. ສະບາຍດີບໍ່? ສະບາຍດີ. ດູເພມັນສະບາຍບໍ່ເປັນ ມັນເປັນໝາ. ໂອ້ ມັນເປັນໝາ. ຄົນນີ້ຊິເຮັດເປັນເນາະ. ສາຍປ່ານນີ້ເຮັດເປັນບໍ່? ເຮັດເບິ່ງ ເຮັດໃຫ້ເບິ່ງເບິ່ງ. ສະບາຍດີປ້າລຸງ. ໂອ້ ໝໍນີ້ເປັນໝາ ເຮັດບໍ່ໄດ້ເນາະ ໝໍນີ້ເນາະ. ເປັນຜູ້ຊາຍ. ຜູ້ຊາຍມັນຄືບໍ່ມີຜົມ? ຮະ? ລູກພີນີ້ມັນຄືບໍ່ມີຜົມ? ມັນໄດ້ຂົນ. ຜົມບໍ່ແມ່ນຂົນ. ກໍນີ້ເດ້ ຂົນມັນໂຕ. ໄປທຸກຄົນ ດຽວເຮົາ ເປັນຜູ້ຊາຍ ເຂົ້າເມືອບ້ານ ເຂົ້າເມືອອັນນີ້ກ່ອນ. ອີອິນດີ ເພາະມັນຄືບໍ່ຍາວຂຶ້ນ. ກ້ອງໂຕນີ້ມັນແຈ້ງໆເນາະ ກ້ອງໂຕນີ້ ກ້ອງອັນນີ້ທີ່ຖ່າຍໄປບໍ່ແຈ້ງປານໃດ. ຢູ່ເມືອ ເອົາ ໂອເຄ ໄປພີ່ນ້ອງ ອອກມາຕັດ ໂອ້ ກ້ວຍ. ບັດໃນຄລິບຍັງແຈ້ງຢູ່. ແຈ້ງບໍ່? ເອີ. ຕົວຈິງມືດແລ້ວເນາະ. ເຮົາຊິເອົາໝາກກ້ວຍເມືອພີ່ນ້ອງ ຕັດເຄືອດຽວເອງເນາະ. ໃນຄລິບໂຄດແຈ້ງ. ແມ່ນບໍ່? ເອີ. ຖ້າເຮົາຫຼາຍເຄືອກໍໄດ້ຫຼາຍເຄືອເນາະພີ່ນ້ອງ ແຕ່ວ່າ ໃນເນາະໂຄດມືດ. ໄປເມືອເຮົາ. ສາຍປ່ານເປັນຕາກ້ອງແມ່ນເນາະ ກ້ອງໂຕນີ້ມືດ. ມືດຫຼາຍ ກ້ອງມືດຫຼາຍ ກ້ອງມືດຫຼາຍ. ກະສິນໄຊກໍກຳລັງງາມເນາະແມ່ເນາະ. ກະສິນໄຊອັນນີ້ປູກໃໝ່ເດີພີ່ນ້ອງ. ໃສເຮີ້ຍ ໄປຖ່າຍເອົາຫຍັງຫັ້ນ? ກະສິນໄຊໂຕນີ້ປູກໃໝ່ ບອກ FC ທີ່ສາຍປ່ານ. ກະສິນໄຊໂຕນີ້ປູກໃໝ່. ເອີ ຕົ້ນໝາກພ້າວເຮົາກໍຈົນພຽງອັນນີ້ເນາະພີ່ນ້ອງ ພຽງກາຍຫົວແຫຼະ. ເປັນຕົ້ນໝາກພ້າວເຕ້ຍເດີ ພັນເຕ້ຍ ພັນນ້ຳຫອມ. ຈັກຊິເປັນຈັ່ງໃດ ຕົວຈິງມັນອອກມາ. ຕົວຈິງຢູ່ພຸ້ນ ບັກສູງໆ. ເອີ ຕົວນີ້ມັນງາມ ມັນກໍສູງເນາະ. ຕົ້ນມະພ້າວນ້ຳຫອມ ເຫັດເຜືອກນີ້ຄືຊິອອກ. ເຫັດເຜືອກ ອັນນີ້ເນາະ. ໂອ້ ທ້ອງຟ້າໃສເວີຍ. ໃນຄລິບໂຄດມືດ ເອີ ໃນຄລິບໂຄດຂາວ ຂາວເບິດທ້ອງຟ້າ. ເພື່ອມັນເປັນ ດມາພີ້ ໂອ້ຍ ຢ່າໝູນຈັ່ງຊັ້ນຕິລະ. ຫຍັງ? ສະບາຍດີພີ່ນ້ອງ ເບິ່ງບັກຫຸ່ງ. ເອີ ໄປເບິ່ງ ເບິ່ງ ໃຫ້ປ້າລຸງເບິ່ງບັກຫຸ່ງນີ້ນະ. ເຫັນຢູ່ບໍ່? ໃນກ້ອງມັນເຫັນຢູ່ບໍ່? ເອີ ມັນບໍ່ມືດແຮງບໍ່? ຮະ? ປວດແຂນ? ບໍ່ ບໍ່ໄດ້ປວດແຂນ ເວົ້າຊື່ໆ. ຮະ? ເວົ້າຊື່ໆ ບໍ່ໄດ້ປວດແຂນ. ເອີ ແຕ່ວ່າ FC ຫຼາຍຕາ ເຄີຍຈັບມາເມື່ອກີ້ນີ້. ໃຜອີກເດ? ຍັງ ຕືດໆ ນັ່ງຫຼິ້ນກັບລູກຊາຍພີ່ນ້ອງ. ລູກຊາຍຂ້ອຍເດ້ນີ້ ພີ່ນ້ອງເອີຍ ລູກຊາຍຂ້ອຍເດ້ນີ້. ວານນີ້ເດີນທາງມາກໍພໍດີຮອດຕອນປະມານອັນນັ້ນນະພີ່ນ້ອງ ປະມານ 6 ໂມງແລງເນາະ ກໍເລີຍລົງຄລິບເຊົ້າແດ່ ບາງເຊົ້ານີ້ກໍໄດ້ ເພາະວ່າມາຮອດປຶບກໍກິນເຂົ້າກິນນ້ຳ ຕັດຄລິບເລີຍແຫຼະພີ່ນ້ອງ ຕັດຄລິບຈົນອັບລົງລະ ລະຫວ່າງລໍຖ້າຄລິບອັບເຕັມຫັ້ນນະ ບ່າວສຸກກໍຫຼັບ ຈັກຫຼັບຕອນໃດ ຕື່ນຂຶ້ນມາຮູ້ເມື່ອພໍດີຕອນເກືອບຕີ 1 ເນາະ ກໍເລີຍບໍ່ໄດ້ລົງຄລິບພີ່ນ້ອງ ມື້ຄືນນີ້. ລົງຄລິບໄປມື້ນີ້ມີເມັນເນາະ ເຮົາຊິມາຕອບເມັນໜຶ່ງ ອະທິບາຍເນາະ ເພິ່ນອະທິບາຍໃຫ້ຟັງ ເພິ່ນວ່າ ບ່າວສຸກໄປທ່ຽວລອບນີ້ໄດ້ເຈີແຕ່ຄົນດັງໆເນາະ ເພິ່ນວ່າ ຖ່າຍຄລິບຫຼາຍໆເດີ ເພິ່ນວ່າ ຖ່າຍຄລິບຫຼາຍໆ ຍອດວິວຊິໄດ້ເພີ່ມ ເພິ່ນວ່າ ຄືຊິໄດ້ດັງ ຈັ່ງຊິໄດ້ດັງຄືເຂົາເນາະ. ບ່າວສຸກມາອ່ານເບິ່ງກໍຄືແບບວ່າເປັນເມັນທີ່ແບບວ່າເຮົາໄປເກາະເຂົາດັງຈັ່ງຊີ້ນະພີ່ນ້ອງເນາະ ແມ່ນບໍ່ດຸຟີ? ມັນໄມ່ໃຊ່ເນາະ ມັນໄມ່ໃຊ່. ກໍຄືບ່າວສຸກກໍມີພື້ນຖານ FC ຂອງບ່າວສຸກເອງຄືກັນເດີພີ່ນ້ອງ ທີ່ບ່າວສຸກໄປຫຼິ້ນນຳໝູ່ນຳກອງເນາະ ຫຼິ້ນນຳແຕ່ລະຄົນກໍບໍ່ໄດ້ອັນນັ້ນຫັ້ນນະ ບໍ່ໄດ້ຄິດແບບວ່າຢາກໄປເກາະດັງນັ້ນໂນ່ນນີ້ເນາະພີ່ນ້ອງ. ດຽວເຮົາຊິເລົ່າສູ່ຟັງເລື່ອງລາວທີ່ເຮົາຮູ້ຈັກກັບທີມງານເຈ້ອຳມາລາມາເນາະ ດົນຫຼາຍໆພີ່ນ້ອງເອີຍ ບໍ່ແມ່ນຊິຫາກໍຮູ້ຈັກບາງ 2-3 ປີເນາະ. ແຕ່ກ່ອນເນາະພີ່ນ້ອງ ປະມານ 3 ຫຼື 4 ປີມັ້ງ ບ່າວສຸກເຄີຍໄປຫຼິ້ນນຳເຈ້ອຳມາລາຄັ້ງແລກເນາະ. ຕອນນັ້ນບ່າວສຸກຂຶ້ນໄປສະຫວັນນະເຂດນີ້ແຫຼະ ໄປວຽກເນາະ ໄປວຽກກັບອ້າຍດອນ ກັບສາວບອບບີ້ ແລ້ວກະເມຍອ້າຍດອນເນາະ ແລ້ວກະຫຼານ ບ່າວນ້ອຍກໍໄປບໍ່ຊ່ວງນີ້ ບ່າວສຸກຈື່ບໍ່ໄດ້ເນາະ. ກໍເລີຍໄດ້ໄປແວະ ລາວກໍເລີຍຮູ້ຈັກກັນນັ້ນໂນ່ນນີ້ເນາະພີ່ນ້ອງ. ກໍຕັ້ງແຕ່ນັ້ນມາກໍໄປມາຫາສູ່ກັນເນາະ ລາວກໍມາຫຼິ້ນ ມາຢ້ຽມມາຢາມບ້ານບ່າວສຸກເນາະ. ຕອນຊ່ວງນັ້ນ ຊ່ອງບ່າວສຸກກໍຍັງເປັນຊ່ອງເກົ່າຢູ່ພີ່ນ້ອງ. ບ່າວສຸກບໍ່ໄດ້ເພິ່ງຫາກໍເຮັດຢູທູບເດີ FC ເຂົ້າມາໃໝ່ບາງທີເພິ່ນກໍອາດຊິບໍ່ຮູ້ເນາະ. ອັນນີ້ເຮົາຊິມາອະທິບາຍສູ່ຟັງຊື່ໆເນາະພີ່ນ້ອງ. ບ່າວສຸກເຮັດຢູທູບມາ 6 ປີແລ້ວເດ້ພີ່ນ້ອງ. ກ່ອນຮູ້ຈັກເຈ້ອຳມາລາ ຜູ້ຕິດຕາມບ່າວສຸກກະ 5-6 ໝື່ນແຫຼະເນາະຕອນນັ້ນ. FC ອາດຈະງົງ ແຕ່ກ່ອນ 5-6 ໝື່ນ ດຽວນີ້ຄືຍັງກະ 5-6 ໝື່ນຄືເກົ່າ. ກໍຄືແຕ່ກ່ອນມັນເປັນຊ່ອງເກົ່າເນາະພີ່ນ້ອງ ຊ່ອງເກົ່າຂອງບ່າວສຸກນັ້ນຖືກປິດສ້າງລາຍໄດ້ເນາະ. ບ່າວສຸກກໍສ້າງຊ່ອງໃໝ່ມາສາມຊ່ອງແລ້ວເດ້ພີ່ນ້ອງ. ຊ່ອງເກົ່າ 67,000 ຖືກປິດສ້າງລາຍໄດ້ ກໍເລີຍບໍ່ໄດ້ເຮັດຕໍ່ເນາະພີ່ນ້ອງ. ແລ້ວກໍຊ່ອງທີສອງກໍ 20,000 ຊັບແລ້ວເດ້ພີ່ນ້ອງ ຕອນຊ່ວງນະ 20,000 ຊັບກໍຖືກປິດອີກພີ່ນ້ອງ. ມານີ້ຊ່ອງທີສາມ ຊ່ອງທີສາມກໍຫາກັນເທົ່າໃດ ບ່າວສຸກໄດ້ເທົ່າໃດລະວະ 60,000 ເນາະ 60,000 ຊັບພີ່ນ້ອງ. ກໍຖືວ່າສ້າງດ້ວຍຕົນເອງມາ 100% ເດີພີ່ນ້ອງ ບໍ່ມີແບບວ່າໄປຫາເກາະຜູ້ນັ້ນເກາະຜູ້ນີ້ດັງເນາະ. ບ່າວສຸກສ້າງພື້ນຖານຕົວເອງມາ ອັນນີ້ສ້າງມາຈາກສູນເບິດເລີຍເນາະພີ່ນ້ອງ. ທີ່ໄປຫາກັນນີ້ຍ້ອນຄວາມຮັກແພງກັນໃດ໋ພີ່ນ້ອງ ຮັກແພງແບ່ງປັນກັນ ໄປຫຼິ້ນໄປຢ້ຽມໄປຢາມກັນເນາະພີ່ນ້ອງ. ບໍ່ມີເຈດຕະນາວ່າຢາກໄປຖ່າຍຄລິບເພື່ອຫວັງຍອດວິວເນາະ. ຍອດວິວບ່າວສຸກກະຖ່າຍຢູ່ບ້ານຢູ່ຫຍັງກະ ບ່າວສຸກກະພໍມີພື້ນຖານ FC ຂອງຕົວເອງຄືກັນເນາະພີ່ນ້ອງ. ກະຖືວ່າຖ້າໃນມຸມມອງຂອງບ່າວສຸກກະເປັນການແລກປ່ຽນກັນເນາະພີ່ນ້ອງ ແລກປ່ຽນ FC ກັນ. ແບບເຮົາໄປຖ່າຍຄລິບນຳກັນເນາະ ມັນກະຊິມ່ວນກວ່າກັນຫັ້ນນະພີ່ນ້ອງ. ເຈົ້າກະຖ່າຍຂ້ອຍ ຂ້ອຍກະຖ່າຍເຈົ້າ ຈັ່ງຊີ້ນະ. ກະຊິປະມານນີ້ເນາະພີ່ນ້ອງ. ອ່ານເມັ້ນແລ້ວແບບ ເອົ້າ ເຮັດແບບ ມັນຮູ້ສຶກແບບວ່າ ຮູ້ສຶກແບບຄືເຮົາເປັນຄົນເຂົ້າໄປຫາເຂົາເພື່ອຜົນປະໂຫຍດຈັ່ງຊີ້ນະ. ເຮົາທີ່ຄົບກັນໄດ້ມາດົນປານນີ້ ກະຄິດເບິ່ງເອົາເນາະພີ່ນ້ອງ ວ່າເຮົາເປັນຫວັງຜົນປະໂຫຍດບໍ່. ຖ້າເຮົາຫວັງຜົນປະໂຫຍດນະ ທາງ ເພິ່ນ ເພິ່ນກໍຄືຊິບໍ່ຄົບເຮົາດົນປານນີ້ດອກພີ່ນ້ອງເອີຍເນາະ. ເພິ່ນວ່າໃຈແລກໃຈເນາະພີ່ນ້ອງ. ບ່າວສຸກໄປມາຫາສູ່ກັບໝູ່ແຕ່ລະຄົນ ບໍ່ວ່າໃຜຄືກັນເນາະ ວ່າຊິເປັນທີມງານເຈມາລາ ແລ້ວກໍໝູ່ຜູ້ນັ້ນຜູ້ນີ້ເນາະ ບ່າວສຸກຈິງໃຈນຳທຸກຄົນ ຮ້ອຍ ຮ້ອຍ ຮ້ອຍເນາະທຸກຄົນ. ຮັກແພງກັນປະມານນີ້ແຫຼະເນາະທຸກຄົນເອີຍ. ໄປ ຄລິບນີ້ເຮົາກໍຊິເບິດພຽງສ່ຳນີ້ເນາະ. ຝາກພີ່ນ້ອງກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີ ໃຫ້ຮອດ 100,000 ຊັບສະໄຄຣບໄວໆນະພີ່ນ້ອງ. ຖ້າຊ່ອງເກົ່າບໍ່ປິດກະໜ້າຈະຮອດ 100,000 ຊັບເດີພີ່ນ້ອງ ບ່າວສຸກນະ. ເພາະວ່າຊ່ອງເກົ່າບ່າວສຸກ 67,000 ຜູ້ຕິດຕາມເນາະ ຕັ້ງແຕ່ 3 ປີກ່ອນ 4 ປີກ່ອນເນາະພີ່ນ້ອງ. ຕັ້ງແຕ່ພຸ້ນລະ ກະຖືກປິດ ປິດສ້າງລາຍໄດ້ ກໍເລີຍບໍ່ໄດ້ເຮັດຕໍ່. ຄັນຊັ້ນບ່າວສຸກຄືຊິໄດ້ໂລແລ້ວເນາະ. ອັນຄອບຄົວບ່າວສຸກແຕ່ລະຄົນກະ ຜູ້ຕິດຕາມແຕ່ລະຄົນກະບໍ່ແມ່ນນ້ອຍໆເນາະ ຕອນນະ. ບ່າວສຸກ 67,000 ບ່າວນ້ອຍ 120,000 ປາຍເນາະພີ່ນ້ອງ. ບ່າວດອນອີກກະ 50,000 ເອື້ອຍບ່າວສຸກອີກກະສາມສີ່ໝື່ນເນາະພີ່ນ້ອງ ສາມສີ່ຄົນ. ຫຼາຍຄົນຄືກັນເດີພີ່ນ້ອງ ທີມງານບ່າວສຸກກະຫຼາຍຄືກັນ. ແລ້ວກໍມີອັນສາວປີໃໝ່ເນາະພີ່ນ້ອງ ສາວປີໃໝ່ນີ້ກະແສນຊັບກວ່າເນາະ. ກໍມີສາວບີ ແລ້ວກໍສາວຕີບ ສາວ ໂອ້ ຫຼາຍ ທີມງານບ່າວສຸກຫຼາຍແຮງເນາະພີ່ນ້ອງ. ກໍມີພື້ນຖານ FC ຄືກັນເດີ. ກໍປະມານນີ້ເນາະພີ່ນ້ອງ. ບາຍບາຍເດີທຸກຄົນ.